Itu mau dong mẹ ơi. Yo. Ñu tơ yang ma khăn bo tăp rlok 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 ni bi i đau teh ngiar tah. Teh yo bi em lơ. ເນາະ ໄປບໍ່ ຫຼືວ່າເປັນແນວໃດ? ເພາະສັດລ້ຽງເພິ່ນເບິດເລີຍ ໜ້າຮັກແທ້. ອ້າວ ມີແຕ່ຜູ້ເປັນຕາແພງເນາະ. ເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກໆຄົນເດີນະ. ມື້ນີ້ຄົມຈະພາມາເບິ່ງໃນໝູ່ບ້ານແຫ່ງໜຶ່ງ ໝູ່ບ້ານທີ່ນ້ອຍຄົນຈະເຂົ້າໄປໄດ້ໃນໝູ່ບ້ານນີ້ນະ ແລະກໍນ້ອຍຄົນທີ່ຈະຮູ້ຈັກວ່າຢູ່ໃນຮຸ່ມເຂົານີ້ ຫຼືວ່າຢູ່ໃນແຫ່ງນີ້ມີໝູ່ບ້ານນະ. ມີແຕ່ຄົມເຜົ່າກະໂດກໍຮູ້ ຢູ່ເຂດນີ້ຈະເປັນຊົນເຜົ່າກະໂດໄດ໋. ດຽວເຮົາຊິເຂົ້າໄປເບິ່ງເລີຍທຸກຄົນ. ນີ້ ກ່ອນຈະເຖິງໝູ່ບ້ານນີ້ ກໍຕ້ອງໄດ້ຜ່ານນີ້ປະຕູນະ ເພິ່ນຊິກັ້ນອ້ອມແອ້ມບໍ່ໃຫ້ງົວ ຫຼືບໍ່ໃຫ້ແບ້ອີ່ຫຍັງເຂົ້າໄປກິນສວນ ຫຼືວ່າໄປມາທຳລາຍຜົນລະປູກຢູ່ໃນບ້ານເຂົາໄດ໋. ວ້າ ສຸດຍອດອີ່ຫຼີທຸກຄົນ. ນີ້ ແລ້ວກະມັນມີອັນນ່າ ເຂດນີ້ກະສວນຂອງເຂົາເຈົ້າເດີນະ. ແລ້ວກະອັນນີ້ກະມັນຕົ້ນເບິດນະ. ຢູ່ພຸ້ນກະມີໝູ່ບ້ານຂອງເຂົາເຈົ້າໄດ໋ນະ. ໂອ້ ສຸດຍອດນະ. ເຂົາຊິຢູ່ໃນນີ້ໝູ່ບ້ານນີ້ ເສັ້ນທາງເຂົ້າໄປທຸກຄົນ. ໄປ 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 ເຂົ້າໄປເບິ່ງ. ຄົມຄືມັກອັນນ່າ ທຳມະຊາດ ຖ້າຜູ້ໃດມັກທຳມະຊາດຄືຄົມນີ້ ໂອ້ ສຸດຍອດໝູ່ບ້ານນີ້. ທາງນັ້ນກໍພູຜາປ່າໄມ້ຂຽວສົດງົດງາມ. ອັນນີ້ເປັນຕົ້ນຢາງໂບ້ງເດີທຸກຄົນ ທີ່ວ່າເຮົາເຄີຍເຫັນໃນຊົນເຜົ່າປະໂກະ ຊົນເຜົ່າກະໂດ ເຜົ່າຕະໂອຍ ເຂົາມັກເຮັດນີ້ເນາະ. ເບື້ອງຫຼັງຂອງຊາວບ້ານເຂົາອາໄສໃນຕົ້ນນີ້ຫຼາຍປີໄດ໋ນະ. ກ່ອນມັນຊິຂຶ້ນ ກ່ອນມັນຊິໃຫຍ່ນະນີ້ ອາໄສເປັນ 4-5 ປີ ບັດແລ້ວກະເອົາເປືອກມັນໄປຂາຍເນາະ ຄືວ່າຖາກເປືອກມັນ ແລ້ວກະຕາກແຫ້ງນະ ໄປຂາຍພຸ້ນແຫຼະ ຫວຽດນາມ. ນີ້ທີມງານເຮົາກໍໄປກ່ອນລະ. ທາງນີ້ກໍສວນມັນຕົ້ນຂອງຊາວບ້ານ. ອາຊີບຂອງຊາວບ້ານກໍຄືເຮັດສວນມັນຕົ້ນ ແລ້ວກໍເຮັດໄຮ່ແດ່ເລັກນ້ອຍນະ. ເອົາໄປເບິ່ງ. ບັນຫາຕາມເຮົາເບິ່ງນີ້ຄືຊິເອົາໄມ້ເອົາເຫີນຂຶ້ນມາຍະເນາະ. ຍາກແຫຼະ. ກະວ່າຊິເອົາມືໄດ້ບໍ່? ໂອ້ຍ ຊິລົງໄປບ້ານ ຕົວມາຫຍັງປະ? ຕົວເວລແນ່. ອິນໂຈ ອິນໂຈ ຕົວຕາ. ໂອ້ ບໍ່ ຕົວມຸຍເດີ. ກິ ໂອ້ ໂຈ ໂຈ ມຸຍ ວາຍສັກເຕ້. ຈິຈັດ ຈິຈັດ ໂຮມຕົວອີນຽງ ອີນຽງເວລກໍໄປໄດ້ ຈຶ່ງປາແຕ່ກໍແຮ ດັງຊວນຍັງບຸງຕົວ. ໂອ້ ເວກໍໂຮມ ເຮົາກິນໂປຈິຈັດ ໂປຈິຈັດ ກິເລີ ກິນບາຣະຍາຈັດກໍຕົວມັນແນະໝູອະເລກະໄລບໍ່? ມະນະບໍ່ຮອກ ໄງຮອກ ເຂົາຊິໄປສັກເຂົາໃຫ້ເນາະ. ເກ ດອງ ກໍກິນຍຳບິດຕັນແນ່ລັງ ໄລ ກວນ ປະຢຽລຕຣາ ປະຢຽລຕຣາ ຕະໂນວິງອີບິ ລົດມັງກິແຊໂນຕາຕະໂນລັງ ອະໂປກິລັງ ກຸແຈດຸງເຍົາໂນ ຫຼືຕຶງດຶງທາງອໍເລີຍນະ ເລີ ກໍຫາຕະຈູນເລີຍ ໂຫຍນະ ບິ ບິ ບຸກ ຊູຕະຕາເບີຕູບດູບ ເລີຍບົນຊູ ເລີຍທັນນັ່ງ ນັ່ງມາ ນາຍຕະມອນຊູ ກູດຶງແຕງປរុງບວຍ ກູແຕ່ປາແຣງ ແຈແຈປາແຕ່ຕີລອຍແຕ່ ໂອ້ ໂອ້ ວິເອີ ໂຮມ ວິເອີ ວິເອີ ນາຍກໍ ວິເລີ ເລີ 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 ແຈແຈ ອັດຕອດເລີ ມາ ລະຮັບໃນບົນ ອາລັງຢວນເທນແນ່ ຕະທຸກຄົນ ຄ່ອຍລະຮັບ ອິງອັດດຶງແນ່ມຸຍ ຕະດຶງແນ່ ອາກັນ ອາກັນເກ ໂຈ ໂຈບິຕະມາ ຕະຊູ ເອົາ ເອົາ ຢາ ໂອ້ ເຮົາຢູ່ແນວນີ້ ນ້ຳນີ້ເຮົາໄປເອົາຢູ່ໃສນ້ຳ ເພິ່ນຊິໄປສັກເຂົ້າໄຮ່ໃນທຸກຄົນ ຄືເຮົາໄດ້ຖາມເພິ່ນ ແລ້ວກະເພິ່ນຊິກຽມໄປສັກເຂົ້າໄຮ່ຢູ່ລຸ່ມພຸ້ນເດ້ ບ້ານເຂົາຢູ່ນີ້ ກໍມີແຕ່ສອງຜົວເມຍເຂົາຊິໄປສັກໄຮ່ບັກໃຫຍ່ບັກກວ້າງເຕີບ ແຕ່ວ່າເຮົາກໍຖາມວ່າມື້ຄືນນີ້ຊິນອນນີ້ບໍ່ ເຂົາວ່າໄປນອນຖຽງພຸ້ນເລີຍເນາະ ຊິລະໄປນອນຢູ່ຖຽງ ແລ້ວກໍມາເອົາເຂົ້າຢູ່ນີ້ໄປສັກຢູ່ພຸ້ນ ສັກຢູ່ລຸ່ມພຸ້ນໄດ໋ພີ່ນ້ອງນະ. ເຮົາກໍຖາມລູກຫຼານນີ້ ເປັນຫຍັງຄືບໍ່ໄປ ເຂົາຄາວຽກ ເຂົາບໍ່ໄດ້ໄປນະ ພີ່ນ້ອງເອີຍ. ເປັນຊົນເຜົ່າກະໂດເດ້ ເປັນຊວນມັນ ມັນ ໂອ້ ຈຳເປັນຕ້ອງ ໄປຊື້ບ່ອນອື່ນກໍໄດ້ເນາະ ປູກເອງກິນເອງເນາະ ປອດສານເຄມີອີກ ທຳມະຊາດອຸດົມສົມບູນເນາະ ປູກກໍງາມແຫຼະ ຖືວ່າເປັນ ກະລອງ ພູມປັນຍາ ກະລອງນະ ນາຍແຍະ ນີ້ເປັນສວນຂອງເຈົ້າຂອງ ລຸງເພິ່ນເດ້ ເລີ ລັບອັນຕັບ ເກຫັນກິນບໍ່ລັບອັນຕັບເນີ ເອມາຕົງລັບ ລາຄາຂ້ອຍເຊີ ແລະ ຣາບນຳ ລາຄາຂ້ອຍເຊີ ຢາລືນຳ ນຳຕິຍັງກອງ ເລີ ອັນນີ້ບໍ່ໃຫ້ດຸດວິດ ຫຼືບໍ່ໃຫ້ຕະ ເລີ ນຳເລະບໍ່ເປີດເລີຍ ເລະເປີດປະຕູ ກຸແຈ ເຍົາ ເຍົາ ມັນດອກໃຫ້ດຸດ ເກັບບໍ່ຕາງ່າຍໆ ຕາງ່າຍໆ ໄອ້ເອີຍ ໄອ້ໂປລເອີຍ ເອົາບໍ່ເອີຍ ທຸກຄົນ ອັນເຮົາກຳລັງລົມນຳອັນນ່າລຸງເພິ່ນເດີ ແຕ່ກີ້ມີອັນນ່າ ຕົ້ນຢາງໂບງນີ້ເຕັມ ແຕ່ວ່າເຂົາວ່າຕົ້ນຢາງໂບງ ແລ້ວຕອນນັ້ນລາຄາມັນລົງ ແລ້ວກໍເຂົາກໍດຸດເບິດ ທຳລາຍເບິດເນາະ ບໍ່ແມ່ນທຳລາຍ ເຂົາດຸດເບິດ ແລ້ວກໍປູກມັນ ເມື່ອປູກມັນແລ້ວລາຄາມັນມັນລົງ ລາຄາມັນລົງແລ້ວ ບັດນີ້ຢາງໂບງຂຶ້ນນະ ລາຄາມັນຂຶ້ນ ບັດຂຶ້ນແລ້ວ ເພິ່ນບໍ່ມີເດ້ ຍັງແຕ່ໜ້ອຍດຽວໜຶ່ງ ຈົ່ງມາຍຳມາແຍມນີ້ ເພິ່ນໄດ້ ພໍດີເພິ່ນເກົາຫົວເດ້ ນີ້ ສອງຜົວເມຍເພິ່ນເກົາຫົວ ບໍ່ໄດ້ລາຄາສ່ຳໝູ່ນະ ວາງແຜນຜິດ ຊີວິດປ່ຽນເດ້ທຸກຄົນ ເອົາ ຈັ່ງໃດກໍສູ້ເອົາ ຊິລົ້ມຊິຕາຍ ຊິລົ້ມຊິຕາຍ ໝູ່ໄດ້ເງິນເປັນກ້ອນເປັນກ້ອນເນາະ ມາຖິ້ມບາດດຽວ ເຢີ ເຮັດຫຼາຍຢ່າງເດີ ຊິແນະນຳເຮັດຫຼາຍຢ່າງ ແບ່ງດິນນີ້ ເນາະ ເປັນສີ່ສ່ວນ ແມ່ນ ເນາະ ສວນໂຕນີ້ນີ້ປູກຢາງໂບງ ສວນໂຕນີ້ນີ້ປູກມັນ ແມ່ນໄດ ສວນໂຕນີ້ນີ້ປູກໝາກໄມ້ ຢ້ຽມ ບາດນີ້ເວລາໂບງເປັນລາຄາຂາຍໂບງ ເນາະ ມັນກໍປູກຫັ້ນລະ ມັນກໍຂາຍ ໂບງກໍຂາຍ ກໍເປີດຢູ່ກໍແຕກ ໝາກໄມ້ກໍໄວ້ກິນເອງ ເລີ ເຈາະໝົວກັນນະ ເຈາະຕວງ ເລີ ຕວງເລີ ຕວງເລີນະເລີ ຕື່ຕວງ ຕື່ໂກແລ ອາລອງ ອາລອງແຮ່ ມື້ນີ້ເຕັງເກເຈາະ ໂບນໂກແລແຕກໄດ້ ຫົມຣະມົວດອນແຕກ ນະກະນາ ເລີຍຕວງມາຕວງດອມນະແຕກ ຍັດຍັບ ບໍ່ ເຫຼືອນີ້ ເລີ ເນາະ ເຮົາກຳລັງແນະນຳເຂົາ ຖ້າປູກໝາກໄມ້ຫຼາຍກໍຄືຢູ່ບ້ານເທິງເຂົາຂາຍນີ້ໄດ້ດີເດ້ ໄວ້ນີ້ເລີຍລົດຈັກເນາະ ຕອນແລງຂຶ້ນມາ ຂຶ້ນມາ ແລ້ວກໍຕັດໂບງເບິດເນາະ ບາດນີ້ເພິ່ນໂບງເປັນລາຄາເນາະ ເພາະວ່າເພິ່ນ ປ້າ ຍ່າງໄປເລີຍ ໄປໜ້າເລີຍເນາະ ກ່ອນເກຈິຈາຕຸກະລັງ ຈາຕະດາ ຕະດາລັງ ມາແດດໄວ້ ດຽວດົງຈາ ອີມາເຮົາແລະ ຍ້ອນໃຫ້ນີ້ກຸຍບໍ່ກັນນະ ເນາະ ສ່ວນຫຼາຍປະເພນີຂອງຊົນເຜົ່າເຮົານະທຸກຄົນ ກໍຊິມີຜູ້ຍິງກໍຊິເຈຍກະພາເອົາໂຕນີ້ໄດ້ເນາະ ຜູ້ຊາຍກໍຍ່າງແບບຊິວໆ ຜູ້ຊາຍຍ່າງຊິວໆເນາະ ຜູ້ຍິງອອງ ຜູ້ຊາຍຍ່າງ ມັນແຫຼະ ອໍ ອັນນີ້ຄືວັດທະນະທຳຂອງເຂົາ ແມ່ນ ເຄື່ອງປ້າອີເຊ ໄວ້ເຊື່ອມືຊັກ ສຸດໜ້າຮັກ ການໄປ ຜູ້ຍິງອອງ ຜູ້ຊາຍຍ່າງເນາະ ເນາະ ພໍ່ເນາະ ໄປແລ້ວ ໄປແລ້ວ ເຮົາມາເບິ່ງໃນເຮືອນຂອງເພິ່ນອີກ ອໍ ເອົາມາໄລ່ເລຍ ກະຊັກແຄ່ ເພິ່ນລືມກະເປົາຢູ່ພີ້ໄດ໋ ໂອ້ໂຫ ກູແຈດຸງເຍົາແນະ ຫຼືເອມແກະ ເອມເລີຍອັດເລີຍ ເລີ ງຽບຈະນີ້ ເອມເລີ ເອມແຮ ເອມມະນະແຮ ຕໍ່ມາເອົາມາດ່າຕໍ່ເອມທາງເຕະທາງບິ ຢູ່ຕະຢາມາຄັນບໍ່ຕັບລະລັອກລະລັອກລະລັອກນີ້ບິ ອີເດົາເຕະງຽດເຕະ ໂຢ ບິເອມເລີ ເນາະ ນະ ດຽວ ບໍ່ແມ່ຊິ ຕຸເລຍດອກນະ ໂອເຄ ເອົາ ຂອບໃຈເນີ ນີ້ ເຮົາກຳລັງເວົ້ານຳເຂົາວ່າ ນອນຄັກ ສອງຜົວເມຍນີ້ ເວລາຝົນຕົກຝົນອີ່ຫຍັງກະ ເຮົາກະໄດ້ຟັງສຽງຝົນຕອກແຕກຕອກແຕກ ນອນຫຼັບສະບາຍຄັກສຸດໄດ໋ເນາະ ເພາະວ່າເຮົາເບິ່ງຊົມວິວ ນີ້ຄືຄວາມຝັນຂອງຄົນຢາກໄດ້ດິນແບບນີ້ນະທຸກຄົນ ກໍຄືມີດິນຈັກຕອນໜຶ່ງນະ ຕອນນ້ອຍໆກໍໄດ້ ແລ້ວກໍປູກເຮືອນ ແລ້ວກໍຕອນເຊົ້າເຮົາກໍເບິ່ງນັ່ງຊົມວິວ ໂອ້ຍ ສຸດຄວາມປາດຖະໜາເລີຍທຸກຄົນ ຢາກໄດ້ ຄືປູກເຮືອນອັນນີ້ ແລ້ວກໍມາເຮັດຕັ່ງບໍ ເຮັດໂຕະຈັ່ງຊີ້ ຕື່ນເຊົ້າມາກໍຊອງກາເຟໜ້ອຍໜຶ່ງ ແລ້ວກໍເບິ່ງວິວພຸ້ນ ເບິ່ງນ້ຳໝອກທຸກຄົນ ສຸດຍອດເລີຍໝູ່ບ້ານນີ້ນະ ນີ້ນ້ຳໝອກເບິດແຖວນັ້ນນະ ວ້າ ຕື່ນເຊົ້າມາກໍຊົມວິວຄັກອີ່ຫຼີເດ້ ນີ້ທຸກຄົນ ໂອ້ ສຸດຍອດເລີຍນະ ໄປ ເຮົາກໍ ໝູ່ບ້ານອັນນີ້ຄັກເລີຍ ໄປ ເຮົາເຂົ້າໄປ ອີກ ເຂົ້າໄປໃນເດີ. ອັນນີ້ກໍຈະເປັນໝູ່ບ້ານທີ່ຢູ່ທາງເທິງ ບັດນີ້ເຮົາຊິເຂົ້າໄປທາງໃນອີກນະທຸກຄົນ. Hit am hăm kơ pai wong ke. Nhẹ nhẹ lơ mơ vel, cho lẹ. Lẹ mà nạ sư, ku kơ đừng ya. Ke, amăng ke wong ke, ke nhạt, amăng ke nhị tập ka đừng. ອັນນີ້ສອງເຈົ້າ ສອງ ບ່າວສາວນະ. ເຈົ້າບ່າວເຈົ້າສາວໄປນອນຫັ້ນ. ພໍ່ ຊິໄປແກ້ຮີດບໍ່ນີ້? ເຈົ້າເປັນພໍ່? ຜູ້ເປັນພໍ່ ພໍ່ຄອບຄົວ ຊິພາກັນໄປແກ້ຮີດເນາະ. ມື້ນີ້ ມື້ໃດເຈົ້າບ່າວອອກມາ? ມື້ນີ້ໜ້າຈະຂຶ້ນ. ມື້ນີ້ອອກມາແຕ່ບ້ານ. ແກ້ຮີດລະຂຶ້ນເລີຍ ເປັນຫຍັງ. ມານອນຖຽງຄືເກົ່າບັດ. ຂະໜາດນັ້ນ. ຈຳເນາະ ຈຳຜີ. ຈຳຜີ. Chiết này. Te ma nhà cùi te ma. Te ro nhà bom. ເດັກໆເຂົາເດ້ ເຂົາຊິຫາບຟືນ ເອົາເມືອຫາພໍ່ແມ່ພຸ້ນນະ ຢູ່ເຮືອນບ້ານເຂົາພຸ້ນແຫຼະທຸກຄົນ. ສ່ວນຫຼາຍເດັກແຖວຊົນນະບົດນີ້ ເດັກສ່ຳນີ້ຮູ້ວຽກຮູ້ງານ ບໍ່ຕິດເກມ ບໍ່ຕິດໂທລະສັບ ບໍ່ຕິດໂທລະທັດໃດ ແຕ່ວ່າຕິດວຽກນີ້ ຮູ້ຊ່ວຍພໍ່ຊ່ວຍແມ່ນະ. ໂອ້ ສຸດໜ້າຮັກເລີຍທຸກຄົນ. ຄວາມຝັນຂອງພໍ່ແມ່. ເມືອບ້ານໃໝ່ແລ້ວທຸກຄົນ. ສັງເກດເດ້ ຂອງເຮືອນນີ້ທຸກຄົນ ກ້ຽງດີເນາະ ສະອາດ ງາມໜ້າງາມຕາ ສຸດຍອດເລີຍ. ໂອ້ໂຫ ເນາະ ນີ້ແຫຼະໝູ່ບ້ານທີ່ຄັກອີ່ຫຼີທຸກຄົນ. ຖືວ່າໜ້າທ່ຽວ ແລະເຂດນີ້ກໍເຕັມແຕ່ປ່າໄມ້ເລີຍໄດ໋ເນາະ. ເຕັມປ່າໄມ້ຂອງຊາວບ້ານເຂົາ. ໂອ້ ເປັນເປືອກບົ້ງນະ. ອ້າວ ເຂົາຍັງໃຊ້ນ້ຳບາດານແບບນີ້ທຸກຄົນ. ຄັກແມ່ນຕອງນ້ຳເຂົາໄດ໋ ເນາະ. ເຊີຕອງມາເລີຍ ແລ້ວເວລາຂີ້ດິນຂີ້ເຫຍື້ອມາກໍຈະຄ້າງຢູ່ໃນເຊີຫັ້ນເນາະ. ເຂົາເຈົ້າຈະໄດ້ນ້ຳທີ່ບໍ່ມີຂີ້ເຫຍື້ອລະ ໄດ້ນ້ຳທີ່ຄ່ອນຂ້າງສະອາດແລ້ວແຕ່ ເມືອແຕ່ງຢູ່ຄົວກິນ ເມືອເຮັດຢູ່ເຮັດກິນຢູ່ເຮືອນ. ນ້ອງນ້ອຍທາງນີ້ກໍເຮັດແລ້ວເດ້ ເຮັດຄວາມສາມາດຂອງນ້ອງໆເພິ່ນທີ່ໄປຫາເອົານີ້ ດຸເນາະ ດຸໝັ່ນຂະໜາດເລີຍ. ຫາເຫັດໃຫ້ພໍ່ແມ່ນະ ຕົ້ນເຫັດ ຕົ້ນພຽງ ເພຍ ເພຍເນາະ ເພຍ ພາສາ ເວົ້ານີ້ຄືກັນ. ພາສາປາໂກະຊິເອີ້ນເພຍ ກະໂດກະເພຍຄືກັນ ພາສາ ຄືກັນບໍ່? ອໍ ເອົາ ນີ້ ອັນນີ້ນີ້ຕັກເຕັມນີ້ ເອົາເສື້ອກະພ້າໄດ້ນີ້ເນາະ ອອກມືໄດ້ເນາະ ກຸຍມືແລ້ວເນາະ ກຸຍ. ກິນບໍ່ຂະໜົມ? ກິນ. ແກ້ວ ເອີລະ ໄປແລ້ວ ເອີລະເຈນາ. ເອົາ ທີມງານເຮົາກໍຢາຍຂະໜົມໃຫ້ ມາພີ້ ເດັກໆເຂົາໄດ້ ມາຫາຍລົງ. ຢ້ຽມ. ເຮົາເຫັນຢູ່ບໍ່? ກຳເອີ້ນອັນນະເຈ. ຂອບໃຈ ຈົ່ງຂອບໃຈ ເອີ ມາອີກລະ ເອົາ ເອີ ຂອບໃຈ ມາຈາກກາຈິວລະເລິກເວີກ ຢ້ຽມ. ໂອ້ ຜູ້ນັ້ນກິນມະມ່ວງ ເອີ ໃຈນາງໄປເອນລະໃຈ ໜ້າຮັກແທ້. ເອົາ ມີແຕ່ຜູ້ເປັນຕາແພງເນາະ ເນາະ. ໂອ້ ຜູ້ສາວນ້ອຍ ສາວປະໂກະ. ອັນນີ້ລະເຮົາ ຖ້າເຮົາມີມາໃນຊົນນະບົດ ເຮົາຈະມີຮູ້ຈັກວ່າເຂົາໃຊ້ນ້ຳໃນເລື່ອງຂອງເຮັດໃນເລື່ອງນັ້ນ ເຂົາເຈົ້າຈະຕັກມືນະ ເພາະວ່ານ້ຳນີ້ຈະມີທົ່ວເຖິງ ຈະບໍ່ໄດ້ໄປແຕ່ລະຄ່າເຮືອນ ມັນຈະແຕກຕ່າງກັບຕົວເມືອງນີ້ ນ້ຳບາດານໄປຮອດເຮືອນເພື່ອເຮືອນມັນ ແລ້ວກໍໃຊ້ຢູ່ຫ້ອງນ້ຳ. ອັນນີ້ເຂົາເຈົ້າຕ້ອງໄດ້ເອາະເຮືອເທແຫ້ງ ໄດ້ອອງ ໄດ້ໃຊ້ແຮງງານມາຕັກ ໂດຍສະເພາະຜູ້ຍິງນະຕັກເນາະ. ແມ່ນ ຜູ້ຊາຍນີ້ຢາກອັນ ຄ່ອນຂ້າງກະເຍາະສະບາຍໄດ້ໜ້ອຍໜຶ່ງ ເພາະວ່າວັດທະນະທຳຂອງເຂົານີ້ຄືເພິ່ນມາລ້ຽງຄອບຄົວ. ແມ່ນ ອໍ ຫາເງິນໂດຍສະເພາະເລີຍ ຫຼືວ່າວຽກພວກເຮັດເຮືອນເຮັດຊານນີ້ຜູ້ຊາຍ. ອໍ ເຮັດເຮືອນ ເຮັດສະ ເຮັດເຮືອນ ປຸກສະ ປຸກສ້າງ ເຮັດເຮືອນ ເຮັດອັນນັ້ນຕ່າງໆນຳຜູ້ຊາຍເນາະ. ໃຊ່ ຂັບລົດຂັບເຮືອຫາເງິນຫາຄຳ. ຈຳຜີ ຜູ້ຊາຍ ຮີດຄອງປະເພນີຕ່າງໆ ຜູ້ຊາຍເປັນຜູ້ຕັດສິນ ຜູ້ເວົ້າຜູ້ວ່າເນາະ. ເລື່ອງວຽກເບົາໆກໍຕ້ອງຜູ້ຍິງ ຍົກຕົວຢ່າງວ່າກໍຕ້ອງຢູ່ຄົວກິນ ອໍ ຕັກນ້ຳ ຕັກຟືນ ຕັກຫຍັງ ຫາໂລຫາຟືນເນາະ. ວຽກເຮືອນຄົວນະ ສ່ວນຫຼາຍຢູ່ເຮັດກິນຈະເປັນແມ່ຍິງ ຕຳເຂົ້າກໍແມ່ຍິງອີກບັດນີ້. ອໍ ຍັງໄດ້ຕຳຢູ່ບໍ່? ບ້ານເຮົາຍັງຕຳບໍ່? ບໍ່ ມີໂຮງສີ. ໂອ້ ມີໂຮງສີແລ້ວເນາະ. ມີໂຮງສີແລ້ວ. ດີແລ້ວ ແຕ່ເກົ່ານີ້ແມ່ຍິງເພິ່ນລະຕຳ ຕຳເຂົ້າ ຕັກປຸກໆ ຢູ່ເອື້ອຍເພິ່ນ ຂອງມືເດ້ ກຸຍເດ້. ນ້ຳໜ້ານ້ຳໃໝ່ຕິເອີຍ. ໂອ້ ມີແຕ່ນ້ຳທີ່ນີ້ຂອງເອື້ອຍເພິ່ນຜູ້ດຽວເດ້. ໂອ້ ຄືວ່າຫຼາຍ ນີ້ໄດ໋ ຂອງລາວຜູ້ດຽວ. ເຕ້ນະ ອັນງາໄກ່ເຕ້ກະແກະ. ໂອ້ ເຕ້ກໍວ່າບໍ່ແມ່ນຂອງເດັກນ້ອຍນະ ເປັນຂອງເດັກ ເຂົາຄິດວ່າຂອງນ້ອງ ເນາະ. ໂອ້ ຂອງເດັກນ້ອຍອັນເຫັດມື້ກີ້. ອໍ ເຂົາເຈົ້າມາລ້າງເຫັດ ມາລ້າງເຫັດ. ເຈົ້າກໍເວົ້າໄດ້ບໍ່ພາສາລາວ? ໄດ້ໜ້ອຍໜຶ່ງເນາະ. ໂອ້ ໄດ້ໜ້ອຍໜຶ່ງ ໄດ້ໜ້ອຍໜຶ່ງ. ແຕ່ເປັນບ້ານທີ່ແຄມທາງ ກໍຄ່ອນຂ້າງຈະໄດ້ເວົ້າກັບແຂກຫຼາຍໆຄົນ. ແມ່ນ. ແຂກຄົນລາວເຂົາເຈົ້າມາທ່ອງທ່ຽວ ບາງຄົນກໍໄປການມາກາຍ ບາງຄົນກໍໄປຊື້ຂາຍເຄື່ອງ. ພາບທຳມະຊາດ ຄືໃກ້ໆເຮືອນຂອງເຂົາເຈົ້ານະ ຫຼືບ້ານນີ້ເຕັມແຕ່ຕົ້ນໄມ້ໃບຫຍ້າ ເປັນຢາງໂບງໄດ໋ນີ້ ຕົ້ນຢາງໂບງ ແລ້ວກໍໄມ້ດູ່ໄດ໋ ແມ່ນໄມ້ດູ່ບໍ່ເນາະ. ໂອ້ ຄັກສຸດພີ່ນ້ອງ ແຕ່ວ່າເຂດນີ້ກໍຢາກເປື້ອນໜ້ອຍໜຶ່ງ ກໍບໍ່ເປັນຫຍັງ ເພາະວ່າຢູ່ນອກເຮືອນ. ແມ່ນ ພາສາຂອງກະໂດ ພາສາປະເກາະເອີ້ນຕີນ້ອງ. ຕີນ້ອງ. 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 ຕີນ້ອງ ແປວ່າເຫຼົ້າ. ແມ່ນ. ອໍ ຕີນ້ອງສະລໍ. ຕີນ້ອງສະລໍ. ແມ່ນໆ ເຫຼົ້າເຂົ້າ ນີ້ແຫຼະ. ເອີ ເອົາ ພາສາມື້ລະຄຳ ຕີນ້ອງສະລໍຂອງຊາວບ້ານເຜົ່າປະເກາະ. ຕີນ້ອງສະລໍ. ສະລໍ. ສະລໍເນາະ. ສະລໍ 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 ຕີນ້ອງສະລໍ. ເຂົາບໍ່ສາມາດມາໄວ້ອັນໃກ້ໆບ້ານໄດ້ເນາະ ຕ້ອງເອົາມາເກັບນອກໆໜ້ອຍໜຶ່ງ ເພາະວ່າຜິດຮີດນະ. ອັນນີ້ຄືວັດທະນະທຳຂອງຊາວບ້ານປະເກາະ. ແລ້ວກໍເຮົາມາເບິ່ງໝູ່ບ້ານອີກ. ໂອ້ ຄັກທີ່ວ່າມີຕົ້ນມະຂາມ. ຕາມເບິ່ງໃນໝູ່ບ້ານນີ້ກໍຢູ່ຫຼາຍເຕີບຫຼາຍປີໄດ໋ ເພາະວ່າມະຂາມກໍຈົນມັນຊິໃຫຍ່ ປໍໂທ້ ນີ້ເນາະ ໃຫຍ່ປານນີ້ກໍໄດ້ອາໄສໃນບ້ານນີ້ກໍບໍ່ຕ່ຳກວ່າ 50 ປີ 60 ປີພຸ້ນແຫຼະພີ່ນ້ອງ. ອ້າວ ນີ້ແຫຼະວຽກຂອງແມ່ຍິງເຮົາໄດ໋ທຸກຄົນ. ຫາບນ້ຳບັກໜັກໆໄດ໋ ແລ້ວກໍມີສອງຕຸກ ເພິ່ນກໍຊິຫິ້ວເອົານະ ເພິ່ນກໍຊິຫິ້ວເອົາເນາະ. ນີ້ ອອກມືເລີຍ ຫິ້ວພ້ອມມືກັນເນາະ. ເອົ້າ ຫິ້ວໄປໄດ້ ກິນຕົ້ມມອດອຸງແມ່ເອີຍ ໂຢ ລາວຈະພູດຢູ່ທາງຊົນ. ປໍໂທ້ ຄືວ່າໄກເລີຍເນາະ. ໂອ້ ນີ້ມີຕັບຊອຍເນາະ. ຜູ້ຊາຍນີ້ຄ່ອນຂ້າງຈະຈັບ ເຈົ້າເມືອພຸ້ນແຫຼະພີ່ນ້ອງ. ຄືວ່າລະວັດທະນະທຳຂອງເຂົາເປັນວັດທະນະທຳທີ່ຄ່ອນຂ້າງວ່າເປັນໜຶ່ງ ແຕ່ວ່າເຂົາເຈົ້າມັນເຄີຍເຊື່ອຖືກັນແລ້ວນະ ມັນຄືວັດທະນະທຳຂອງເຂົາ ປະເພດປະເພນີບໍ ຈຳຜີບໍນີ້ ຄວາມໄກ ເຂົາເອີ້ນວ່າພິທີກຳຕ່າງໆເນາະ ແມ່ນຜູ້ຊາຍເປັນຜູ້ຈັດການ ເປັນວຽກຜູ້ຊາຍ ເວົ້າຫັ້ນເວົ້ານີ້ ເວົ້າຮີດເວົ້າຄອງ ຜູ້ຊາຍເບິດ ຜູ້ຍິງລະຄືທຸກຄົນເຫັນນັ້ນລະ. ຫຼັກໆເຂົາຄືວຽກຄືໝູຄືເປັດຄືໄກ່ ຜູ້ຍິງໝົດ. ຖ້າເປັນຜູ້ຊາຍໜ້າຈະເປັນງູຄວະນະ ເປັນປະເພດສັດລ້ຽງ ຈະເປັນວຽກຜູ້ຊາຍແລ້ວ. ໂອ້ ນ້ຳນີ້ບໍ່ມີໄດ໋ເນາະ. ເຮືອນຊານບ້ານຊ່ອງເຂົາ ປໍໂທ້ ແບບໄມ້ໄຜ່ໝົດເລີຍເນາະ. ນີ້ເພິ່ນກໍຊິສານເອົາຈັ່ງຊີ້. ໂອ້ ແລ້ວກໍຊິຍັງມີອັນນ່າ ຫຼັງຄາທີ່ເພິ່ນຍັງມຸງຫຍ້າເນາະ ແບບໄຜ່ຫຍ້າເອົານະທຸກຄົນ. ແລ້ວກໍກອງຕາລ່າງກໍເກັບຟືນ ນີ້ ປໍ ສຸດຍອດເລີຍ. ນີ້ຄືໝູ່ບ້ານທີ່ຢູ່ຮຸມເຂົາ. ຕອນເຮົາລົງມາແຕ່ພຸ້ນ ເຮົາແນມເຫັນນະ ໝູ່ບ້ານແຫ່ງນີ້ແຫຼະທຸກຄົນ. ນີ້ຄືເຮົາເຂົ້າໄປຢູ່ຂ້າງໃນ. ປໍ ໂຕນີ້ກະບໍ່ຮູ້ວ່າມັນເປັນຫຍັງເຂົາຈຶ່ງມາ ໄຟໄໝ້ບໍ່ ຫຼືວ່າເປັນແນວໃດ. ປໍ ສັດລ້ຽງເພິ່ນແບບຫຼາຍໆເດ້ທຸກຄົນ. ງົວ ສຸດຍອດນະ ມີແຕ່ງົວ ຄວາຍ ເປັດ ໄກ່ ແລະກະແບ້ ອີຫຍັງ ເພິ່ນກໍບັກຫຼາຍໆເລີຍເນາະ. ປາໂທ້ ສຸດຍອດອີ່ຫຼີນະ. ຄືອັນນີ້ຄືວິຖີຊີວິດຂອງ ໝູ່ບ້ານແຫ່ງນີ້ນະ. ນີ້ ກໍໂທ ອັນ ບ່ອນສວນຂອງເຂົາເຈົ້າ.